ສະບາຍດີ ຕໍ່ຄລິບທີ່ແລ້ວທຸກຄົນເດີ ອອກຈາກກ້ອງເມກາປະຕູໄຊ ໄປເຂດຕະຫຼາດສີຫອມພຸ້ນຕໍ່ເລີຍມື້ນີ້ ບັດນີ້. ເຂດຕະຫຼາດສີຫອມ ໄປເບິ່ງເຂົາເຈົ້າຂາຍແນວຢູ່ແນວກິນນະ. ຍາມແລງຢູ່ເຂດສວນປະຕູໄຊນີ້ເປັນຈັ່ງໃດເນາະ? ໂອ້ ລົດຄັນນີ້ຈອດຢູ່ນີ້ ເຂົາເຈົ້າບໍ່ໃຫ້ຈອດເດ້ນີ້ ແດງຂາວ. ຄັນຂາວນີ້ເດ້ ໄດ້ນີ້ ຂາວດຳນີ້. ຂ້າງໜ້າກໍຄືສວນປະຕູໄຊລະ. ໂອ້ ຟ້າບົດທຸກຄົນເລີຍ. ນົກຮ້ອງກິກໆໆ. ນີ້ເຂດສວນປະຕູໄຊຍາມແລງ ວຽງຈັນບ້ານເຮົາໃນຍາມແລງທຸກຄົນເອີຍ. ວຽງຈັນຍາມແລງ ຄົນຫຼາຍຢູ່ ນັກທ່ອງທ່ຽວທັງພາຍໃນ ແລະ ກໍຕ່າງປະເທດ. ເຂົ້າສູ່ຖະໜົນລ້ານຊ້າງ. ວຽງຈັນບ້ານເຮົາໃນຍາມແລງເນາະ. ເຂົ້າສູ່ສວນຄຸນບູລົມ. ບ້ານຫັດສະດີເນາະ ເຂດນີ້ເນາະ ບຸບເຟທະເລ 139,000. ເຂົາເຈົ້າຍັງບໍ່ເປີດເນາະ ບ່ອນອັນທີ່ວ່າຊິເປັນບ່ອນຂາຍຂອງຢູ່ຂອງກິນນີ້. ມີໂຕະ ມີເຕັນ ມີຕັ່ງມາຢູ່ແດ່ລະ ແຕ່ວ່າຍັງບໍ່ທັນເປີດເທື່ອຢູ່. ໜ້າຈະຍັງບໍ່ພ້ອມເນາະ ກາງເຕັນຕັ້ງຫຍັງຫຼາຍລະທາງໃນ ກຳລັງຈອດ ກຳລັງປັບປຸງຢູ່. ເຈົ້າກຳລັງຈອດ ກຳລັງອັນນັ້ນຢູ່ທາງໃນ. ເຮົາຊິເອົາລົດໄປຈອດໄວ້ສີຫອມ ແລ້ວຍ່າງມາຕະຫຼາດອັນນັ້ນເນາະ ເອົາລົດໄປຝາກໄວ້ຕະຫຼາດອັນນ່າ ແຄມຂອງ ແລ້ວຍ່າງມາເຂດຕະຫຼາດສີຫອມທຸກຄົນເນາະ. ເພາະວ່າມັນຍັງບໍ່ຄ່ຳມື້ນີ້ ຝົນກໍຍັງບໍ່ໄດ້ຕົກດອກ. ພາຍ່າງມາເບິ່ງເຂດຕະຫຼາດ. ໂອ້ ສຽງນົກຫຼາຍ ຮ້ອງຈິດໆ ຈອດ ຈິດໆ ຈອດ ຈິດໆ ຈອດ. ໂອ້ ລົດຫຼາຍຢູ່. ງານຫວຽດເຈົ້າເລາະຂາຍປາໝຶກ ຄົນຫວຽດ. ຊິກຊອກຊິກແຊກເນາະ. ທາງຫຼັງຈະເປັນຖະໜົນສາມແສນໄທ ເຮົາໄປຊື້ກະສອບໃສ່ພຸ້ນລະ ໄປທາງວັດໄຕພຸ້ນແຫຼະ. ແລ້ວລ້ຽວຊ້າຍ ເຂົ້າຖະໜົນຂຸນບູລົມ ຖະໜົນອະນຸບໍ່ຕົວນີ້. ໂອ້ ທາງໜ້າກໍລົດຫຼາຍຢູ່ຕົວະ. ບໍ່ໄດ້ ສຳລັບບາງທີເຮົາບໍ່ໄດ້ເນາະ. ໄປຝາກລົດກ່ອນທຸກຄົນ. ໂອ້ໂຫ ຂຶ້ນມາແຄມຂອງບາດນີ້ ຝາກລົດແລ້ວຍ່າງເລາະແລ້ວ ມື້ນີ້ອອກກຳລັງກາຍ. 5762. ລັອກຄໍບໍ່? ບໍ່. ເລາະຕໍ່ບາດນີ້. ໂອ້ ນ້ຳນີ້ກໍບໍ່ໄດ້ຂຶ້ນ ແຫ້ງລົງເລື້ອຍໆເນາະ. ຄ່ອຍຍ່າງເລາະເບິ່ງບັນຍາກາດໄປທຸກຄົນເດີ. ໂອ້ ດຽວຖ່າຍອັນນີ້ລົງເຟສກ່ອນ. ສະພາບນ້ຳຂອງລ່າສຸດເນາະ ແຄມຂອງຫາດຊາຍດອນຈັນ. ບໍ່ໄດ້ຂຶ້ນເນາະ ແຫ້ງລົງແລ້ວອັນນີ້. ໂອ້ຍ ເຂົາເຈົ້າໃສ່ມອງ. ເບິ່ງບັນຍາກາດສົດທຸກຄົນ. ຍັງເຫຼືອ 40 ປາຍເປີເຊັນ. ນີ້ທຸກຄົນ ແຄມຂອງຫາດຊາຍດອນຈັນ ວຽງຈັນ ແລງຂອງມື້ວັນທີ 21 ເດືອນ 8 2026. ນ້ຳແຫ້ງລົງເລື້ອຍໆເນາະ ແຕ່ບ່ອນອື່ນຫັ້ນມັນເປັນນ້ຳປ່າໄຫຼສຸ ຄືເຮົາເຫັນຂ່າວສອງສາມ ເມື່ອວານນີ້ ມື້ຊືນຄືນຫຼັງ. ໂອ້ ນີ້ລົດເຂົາເຈົ້າຕ່າງຫຍັງມານີ້ ຕອນນີ້ມີໂຮງແຮມມີຫຍັງຂຶ້ນ ລົດບັນທຸກ 12 ລໍ້. ໄປຕໍ່ ນ້ຳໝາກປຽກ. ມີຄົນມາຍ່າງມານັ່ງຢູ່. ໂອ້ ທາງນັ້ນເຫັນຕາເວັນຕົກດິນແລ້ວເດ້ ທາງນັ້ນ ເຫັນໜ້ອຍດຽວຢູ່. ບັນຍາກາດສົດໆເດີທຸກຄົນເດີ ພາຍ່າງເລາະ. ຄົນກໍຫຼາຍຢູ່ເນາະ ແລງມື້ວັນສຸກ. ນີ້ຍັງມີນ້ຳເປື້ອນຢູ່ແຖວບາງບ່ອນກໍໄດ້ ແຕ່ວ່າເຂົາເຈົ້າກໍເປີດແລ້ວ ແຕ່ວ່ານ້ຳມັນຫຼຸດລົງລຸ່ມພຸ້ນລະ. ເຂົາເຈົ້າອະນາໄມແລ້ວ ເຂົາເຈົ້າກໍເປີດແລ້ວ. ນີ້ບ່ອນຫາເງິນຫາຄຳເດ້. ແຄມຂອງວຽງຈັນບ້ານເຮົາທຸກຄົນເດີ ພາເລາະພາເບິ່ງເນາະ. ເບື້ອງນີ້ເຂົາເຈົ້າຫຼິ້ນລົດນະ. ຫຼາຍຄົນມາຍ່າງ ມາແລ່ນ ມາຫຼິ້ນ ອອກກຳລັງກາຍເນາະ. ລົງໄປຕະຫຼາດກາງຄືນແລ້ວຍ່າງໄປຕະຫຼາດສີຫອມພຸ້ນເນາະທຸກຄົນເນາະ. ເບິ່ງວ່າເຮົາຊິຊື້ຫຍັງໄປກິນມື້ນີ້ ໄປເລາະເບິ່ງກ່ອນ ບໍ່ໄດ້ຊື້ອັນດົນເຕີບລະ ບໍ່ຊື້ອັນແນວກິນນັ້ນ. ໂອ້ ທາງນັ້ນໄຟຮຸ່ງຍາວໄປພຸ້ນ. ປ່ຽນແບັດກ້ອງໂກໂປເບິ່ງໜຶ່ງກ່ອນທຸກຄົນ. ໂອ້ ໄດ້ 20 ປາຍນາທີແລ້ວ ແບັດເຮົາເຫຼືອປະມານ ກອດແບັດກ່ອນ. ປ່ຽນແບັດກ່ອນ ເລາະຕໍ່ ເລາະຕໍ່. ໂອ້ ມາຊອດໃສ່ທາງເບື້ອງເຂົາເຈົ້າຂາຍເຄື່ອງ. ໂອ້ ເຈົ້າຂາຍນ້ຳປົງນ້ຳປັ່ນ. ຄ່ຳມາແລ້ວ ຄົນເຂົ້າມາເລາະຫຼາຍໃນນີ້. ເລາະໄປບົນຕະຫຼາດອັນນັ້ນພຸ້ນລະບັດນີ້ ຕະຫຼາດມືດພຸ້ນ. ອັນນີ້ກໍຕະຫຼາດມືດ ຄືອັນນ່າ ແຄມຂອງແລ້ວເນາະ ຕະຫຼາດເສື້ອຜ້າ. ວັນນີ້ໄປບ່ອນເຂົາເຈົ້າຂາຍຂອງກິນພຸ້ນນະ ເຂດຕະຫຼາດສີຫອມພຸ້ນນະທຸກຄົນ ເຂດບ້ານໄຮໂສກພຸ້ນແຫຼະ. ຍ່າງໄປ ເຮົາບໍ່ໄດ້ຍ່າງຕົວນີ້ໄປດົນເຕີບລະ. ແຂກຄົນກໍຄື ກາດສົດໆໄປເດີທຸກຄົນເອີຍ. ບັນຍາກາດສົດ. ໂອ້ ໄອ. ເບິ່ງບັນຍາກາດສົດໆໄປທຸກຄົນ ເພື່ອຄືທ່ານຜູ້ຊົມມາຍ່າງເລາະເອງ. ຈີນເຊົ່າຂາຍເຄື່ອງ. ເຂດນີ້ມັນເປັນເຂດທຳເລທ່ອງທ່ຽວຢູ່ແລ້ວເນາະ ຄົນມາຫຼາຍຢູ່ແລ້ວ. ຖ້າເປັນປະເພດແບບດຶງດູດນັ້ນ ເຂົາເຈົ້າໄດ້ ເຂົາເຈົ້າກະອັນນັ້ນຫັ້ນແຫຼະ. ໂອ້ ມີຄາເຟໃຫຍ່ຢູ່ນີ້ ສອງສາມຮ້ານເລີຍ. ເປັນຮ້ານອາຫານກັກບຳສາຂາ 1. ໂອ້ ຄົນຫຼາຍຢູ່ເດ້ທາງໃນ. ບາງຮ້ານກໍປິດແລ້ວເນາະ ບາງຮ້ານກໍຍັງ. ນີ້ຫຼາຍເລີຍ ຮ້ານນວດຮ້ານຫຍັງເຕັມ ເກົາຫຼີກໍມີ ຈີນກໍມີ ເກົາຫຼີ. ໂອ້ ຄົນຫຼາຍ ຄົນຫຼາຍ. ຂ້າມມາທາງນີ້ແລ້ວບັດນີ້ນະ. ຄືນຄືເກົ່າທຸກຄົນເອີຍ ຄົນຫຼາຍຢູ່. ແຕ່ລະຮ້ານນີ້ເນາະ ຄົນລໍຖ້າຊື້. ไม่น่าทานเลย ຊື້ພວກທຸລຽນກໍມີ. ໂອ້ ຫຼາຍ. ສ່ວນໃນມັນບໍ່ຂາຍແລ້ວ ມີແຕ່ເຂົາເອົາມາຂາຍຢູ່ເຂດນອກແບບນີ້. ຄົນນີ້ຫຼາຍເລີຍ. ຊີພອກ ຊີຟູດ. ເຂົ້າໄປໂຊນໃນເລີຍ. ໂອ້ ຄົນຫຼາຍ. ເຂົາເຈົ້າຍັງບໍ່ທັນຍ້າຍໄປພຸ້ນເດ້ ຫຼາຍ ອາຫານລາວເລີຍ. ໝາກໄມ້. ໂອ້ ເຂົາເຈົ້າຍ້າຍເຂົ້າມາໃນນີ້ໝົດນີ້ ເຂົ້າມາຢູ່ນີ້ຫຼາຍເດ້ນີ້. ໂອ້ ເຂົ້າກ່ອງ ກ່ອງເທົ່າໃດ? 40 ພັນເຈົ້າ. 40 ພັນ. ເຂົ້າຮ້ອນໄປນີ້ ກໍໄດ້ ຄືດຽວ. ໂອ້ ອັນນີ້ ປາບິນບໍ່? ອັນນີ້ເທົ່າໃດ? ອັນນີ້ 15 ເຈົ້າ. 15. ຖ່າຍວິດີໂອບໍ່? ຖ່າຍວິດີໂອ ຢູ່ລົງຢູທູບ. ອັນນີ້ ເຂົ້າກ້ອງ. ອັນນີ້ປົ່ນດຽວ. ອັນນີ້ເຂົ້າໂພດມະພ້າວ. ເອີ ອັນນີ້ ອັນໃດຫຼາຍ ອັນໃດແບບໃດ ແບບໃດ? ອັນນີ້ໃສ່ລວມ. ອັນນີ້ມະພ້າວໃບເຕີຍລວມ ເຂົ້າໂພດມັນ. ອັນນີ້ມະພ້າວເຜືອກ ມັນ ເຂົ້າໂພດ. ເອົາລວມ. ໂອເຄ ເອົາສອງອັນ. ອັນນີ້ໃບເຕີຍໃຊ່ປະ? ໂດຍ. ເອີ ຕົວນີ້ ເຂົ້າໂພດໃບເຕີຍ. 45,000. ເປັນເທົ່າໃດ? 45,000. 45. 45. ເອີ. ໂອ້ ເຮົາໄດ້ຢູ່ສອງອັນແລ້ວນີ້. 35,000 ນຳກັນ. ຕົ້ມເປື່ອຍ ພໍແລ້ວທຸກຄົນ ໄດ້ປະມານນີ້ເນາະ ເຂົ້າຜັດກັບອັນນັ້ນ ໂອ້. ໂອ້ ຫຼາຍແນວທຸກຄົນ. ໂອ້ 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 ທາງນີ້ໂຊນອາຫານ ຕຳລາວ. ຕຳຍຳອາຫານຕາມສັ່ງ ເບິ່ງເມນູກ່ອນບໍ? ເອີ ເຂົ້າທາງໃນເລີຍເດີ ເອົາອາຫານເຂົ້າມານັ່ງກິນໄດ້. ໂອ້ ຕົວນີ້ເພິ່ນອາຫານນັ່ງກິນໄດ້ ນັ່ງ ເຮົາຍ່າງນີ້ ກ່ຽວທາງນີ້ຊະ ມັນຍາວລົງໄປລຸ່ມ. ໂອ້ ເຮັດຂາຍດີ ຕົວທາງໜ້ານີ້ກໍໄດ້ຄົນຫຼາຍ. ນີ້ໝາກໄມ້ເນາະ ນີ້. ສົ້ມຕຳ ຮ້ານຕຳສົ້ມນົມກໍ ໂອ້ ພໍແລ້ວທຸກຄົນເອີຍ ໄດ້ຫຼາຍແນວເຕີບແລ້ວ. ໄດ້ເຂົ້າຜັດ ໝົດປະມານແສນປາຍວະ ເຂົ້ານັ້ນ 40 95,000. ໄກ່. ບໍ່ລະ ໄດ້ແລ້ວ ເອົາ ໄດ້ຊິ ມື້ດຽວ ຂອບໃຈ. ອັນນີ້ນ້ຳປັ່ນ 30 ພັນກີບ. ນ້ຳປັ່ນເນາະ. ໂອ້ ນີ້ແມ່ນຫຍັງອັນນີ້ ຂະໜົມ. ຂະໜົມມັນມີຫຼາຍຢ່າງ. ຄົນຫຼາຍຢູ່ເດ້ທຸກຄົນເອີຍ. ເຮົາກໍຊື້ນ້ຳອີກຢ່າງໜຶ່ງ ແລ້ວກໍຊິພໍລະ. ຂາໝູ. ນີ້ກໍມີເຂົ້າຂາໝູ ເຮົາໄປຊື້ຢູ່ພຸ້ນ 40 ພັນກີບ ຊື້ໃນຕູ້ນະ. ໂອ້ ຫຼາຍອາຫານການກິນທຸກຄົນເອີຍ ຢູ່ເຂດນີ້ ຂອງລາວ ຂອງຈີນ ຂອງ ມັກຮ້ານລາວ ມັກຮ້ານຈີນ ສາມາດນັ່ງກິນໄດ້ທຸກຄົນເອີຍ. ໂອ້ ມີຄົວເກັບໄວ້ຢູ່ນີ້ເລີຍ. ທີ່ເຂົ້າເບິ່ງໃນລຽບທາງນັ້ນ. ບາງຮ້ານກໍຍັງບໍ່ໄດ້ເປີດເນາະ. ດີມາກ ຕົວນັ້ນດີມາກ. ມີດີມາກຢູ່ໃນຊັ້ນສອງກໍມີ. ຄົນຝາກຂະໜົມ. ໂອ້ ຄລິບຂອງເຮົານີ້ຍາວສົມຄວນທຸກຄົນ. ລໍລຸ້ນວ່າຊິເຮັດເປັນຄລິບດຽວ ເຮັດເປັນສອງຄລິບເນາະ. 45 ໂອ້ ເປັນເງິນ 45 65 59. ນີ້ກໍມີເຂົ້າ ກໍມີແຖວນີ້ກໍເຮົາຊື້ລະ. ອັນນີ້ມື້ນີ້ກໍຊິພໍປະມານນີ້ນະ. ຊື້ຫຼາຍແນວຫຼາຍ ກິນບໍ່ໝົດແຫຼະ. ນີ້ຫຼາຍອັນສົມຄວນ ຊື້ມາ. ໂອ້ ນີ້ລຳບາກ. ນ້ຳປັ່ນ. ອັນນີ້ແມ່ນຫຍັງ? ອັນນີ້ 25 ຫວາ? ອັນນີ້ເຕົ້າຫູ້ຊົງເຄື່ອງ. ເອີ ເອົານີ້ ອັນນີ້ ເອົາເດີບໍ່? ອັນນີ້ແມ່ນນ້ຳແມ່ນຫຍັງ? ອັນນີ້ນ້ຳສາລີ. ອໍ ເທົ່າໃດອັນນີ້? ອັນນີ້ 25. ອໍ ເປັນແບບນີ້ກໍມີ ຄືສີດຳ. ອັນນີ້ນ້ຳກະຈຽມ. ອໍ ເປັນແບບນີ້. ຈຽບ. ຝາດບໍ່? ທຳມະດາເນາະ ເຕົ້າຫູ້ຊົງເຄື່ອງ ວ່າຊິລອງເບິ່ງເນາະທຸກຄົນເນາະ. ໂອ້ ໂຫດແລ້ວ. 15,000 ຄັນບໍ່ຊົງເຄື່ອງລະ 15,000 ຊິວະ? ບໍ່ແມ່ນ ຊົງເຄື່ອງລະ 15,000. ອໍ ຊົງເຄື່ອງລະ 25. ທຳມະດາລະ 15. ອໍ. ໄດ້ແລ້ວເນາະ. ໂອ້ ພໍແລ້ວທຸກຄົນເອີຍ ຫຼາຍແນວລະ. ເຕົ້າຫູ້ຊົງເຄື່ອງກໍມີ ບາດນີ້ລອງຊີມເບິ່ງ. ຫວານ ມີເຂົ້າມີຫຍັງ. ຫຼາຍທຸກຄົນເອີຍ ອາຫານການກິນນະ. ໂອ້ ໝົດແສນປາຍນິດໆ. ເຮົາຊິຈັບເອົານີ້ມາກິນກ່ອນ. ໄດ້ຢູ່ບໍ່? ໄດ້ຢູ່. ຫວານ. ອັນນີ້ຄົນຫຼາຍເຕັມເລີຍ. ຫຼາຍຄົນ ອາຫານການກິນນະ ສ່ຳຊິຢູ່ຊິກິນ. ໝອກໝາກໄມ້. 25,000 250,000. ໂອ້ ອັນນີ້ມີນັ່ງ. ນັ່ງກິນນ້ຳປັ່ນສະບາຍເລີຍ ເຮັດຄົນນັ່ງ. ເອົາ ປະມານນີ້ຊະທຸກຄົນ ໃນຄລິບນີ້ນະ ກັບແລ້ວເນາະ. ພົບກັນໃໝ່ຄລິບຖັດໄປເນາະ. ສະບາຍດີ.